ສອງ. ສະບາຍດີ ມື້ນີ້ຂ້າພະເຈົ້າຈະມາສຳພາດຜູ້ປົກຄອງເນາະ. ເຈົ້າ ຢາກຂໍຖາມທ່ານວ່າໂຮງຮຽນຫຼັງນີ້ນະ ສ້າງຂຶ້ນມາແຕ່ປີໃດ? ໂຮງຮຽນຫຼັງນີ້ສ້າງປີ 2011 ເລີຍ. ແລະ ທ່ານມີສ່ວນຮ່ວມໃນການສ້າງຫຼັງນີ້ບໍ່? ມີ ມທ ຍໍມານີ້ໃຫ້ຊາວບ້ານມີສ່ວນຮ່ວມ. ເຈົ້າ ສ່ວນຮ່ວມແນວໃດແດ່? ຂົນແຮ່ຂົນຊາຍ ມາຂຸດຄົ້ນ ເຮັດຮົ້ວ ລ້ອມຮົ້ວ ອະນາໄມ ຕັດຫຍ້າ. ແລ້ວທ່ານໄດ້ສົ່ງເສີມລູກທ່ານເຂົ້າ ສົ່ງເສີມ ຈັກຄົນເນາະ? ລູກຂ້າພະເຈົ້ານີ້ສາມຄົນ ແຕ່ວ່າເຂົ້າຮຽນນີ້ແຫຼະສອງຄົນ ຜູ້ໜຶ່ງອາຍຸບໍ່ຮອດກໍເລີຍບໍ່ໄດ້ເຂົ້າ. ເຈົ້າ ແລ້ວທ່ານຄິດແນວໃດກ່ຽວກັບລະບົບການສຶກສາໃນປັດຈຸບັນ ທີ່ວ່າໃນປັດຈຸບັນກັບ 10 ປີກ່ອນ? 10 ປີກ່ອນ ໂອ້ ດຽວນີ້ດີຫຼາຍ ມທ ຍໍເອົາໂຮງຮຽນມາໃຫ້ນີ້ ລູກເຮົາມີ ລູກ ພໍ່ແມ່ປະຊາຊົນ ລູກຫຼານເຂົາເຈົ້າມີໝ່ອງຮຽນໜັງສື ບໍ່ໄດ້ໄປໄກ ໄປບ້ານນອກ.